ສຸກສະບາຍດີອຸລິເຊຍ, ມື້ນີ້ມາຈະພາມາເກັບເຫັດເນາະ. ແຕ່ລະແລງມາເນາະ ຫຼັງຈາກເລີກວຽກຫັ້ນ ກະຊິບໍ່ມີຫຍັງເນາະ ກະມາເລາະເກັບເຫັດ. ເຫັດນີ້ມື້ວານນີ້ ມື້ກ່ອນ ມື້ຄືນນີ້ຝົນຕົກເນາະ, ຝົນຕົກມາມັນກະເລີ່ມມີເຫັດອອກນຳຂອນນີ້ ນຳຂອນໄມ້. ຂອນໄມ້ນີ້ແມ່ນຂອນໄມ້ຫຍັງຮູ້ບໍ່? ເປັນຂອນໄມ້ ໄມ້ມ່ວງເນາະ, ເປັນຂອນໄມ້ມ່ວງ. ເກັບໄປເນາະ ກະຊິໄດ້ຢູ່ປະມານກັບໜຶ່ງແຫຼະ ເອົາໄວ້ຂົ້ວ ຜັດກະເພົາຫຍັງໃສ່ ແລ້ວກະເອົາໃສ່ເຫັດໃສ່ຫຍັງນຳເດ້ ແຊບເດ້. ແຕ່ລະມື້ກະບໍ່ມີຫຍັງເນາະ ກະຢູ່ນຳຮົ້ວນຳສວນແບບຊີ້ແຫຼະ ກະມີຄວາມສຸກໄປໄດ໋. ແຕ່ຂ້າມີຮົ້ວມີສວນຢູ່ຫຼັງບ້ານເນາະ ມັນກະຮູ້ສຶກວ່າເຮັດໃຫ້ເຮົານີ້ແບບຜ່ອນຄາຍສະໝອງເນາະ. ຕອນແລງ ແຕ່ລະແລງມາເນາະ ບາງເທື່ອນະ 1 ໂມງ 2 ໂມງກາງຄືນກະມາຈອບເບິ່ງ ຍ່າງມາເລາະເບິ່ງນຳສວນນຳຫຍັງຊີ້ ຮູ້ສຶກວ່າມັນເປັນການຊາດແບັດອັນໜຶ່ງເດ້. ກັບຕອນເຊົ້າຄືກັນ, ຕອນເຊົ້ານີ້ຕ້ອງອອກມາເລາະເບິ່ງຕົ້ນໝອກຕົ້ນໄມ້ ເບິ່ງປາເບິ່ງຫຍັງກ່ອນເນາະ ຢູ່ຫຼັງບ້ານ ສູບອາກາດສົດໆເນາະ ເປັນການຊາດແບັດ. ແຕ່ຂ້າມີສວນຢູ່ຫຼັງບ້ານນະ ຮູ້ສຶກວ່າໄປວຽກເຊົ້າ ແລ້ວກະຮູ້ສຶກວ່າເຮັດວຽກໄດ້ຫຼາຍຂຶ້ນເນາະ ແລ້ວກະບໍ່ຄ່ອຍຈະຊີຣຽສໃດ໋ ຕອນຂັບລົດໄປວຽກນະ ບໍ່ໄດ້ລະເມີຫຍັງໃດ໋ ລະເມີແຕ່ວ່າ ໂອ້ ສວນກູຊິໃຫຍ່ບໍ່ ຊິງາມບໍ່ ຜັກກູຊິງາມບໍ່ ຫຍັງປະມານນີ້ໃດ໋. ແຕ່ບໍ່ໄດ້ມາຄິດວ່າ ໄປວຽກນີ້ ກູຊິເຮັດຫຍັງກ່ອນວະ ຊິເຈັບເສັ້ນນຳວຽກບໍ່ວະ ກັບເພື່ອນຮ່ວມງານບໍ່ ອີ່ຫຍັງປະມານນີ້ນະ. ມັນກະຊິມີຫຼາຍໆອັນເນາະ ຫຼາຍໆຄົນຖ້າວ່າເຮັດວຽກ ຫຼືວ່າມີອີ່ຫຍັງທີ່ວ່າແບບຊີຣຽສຫຍັງຊີ້ປະມານນີ້ເນາະ ຕ້ອງຫາແນວເຮັດກັບຕົວເອງເນາະ ກະຄືເຮັດແນວສິ່ງທີ່ເຮົາມັກຫັ້ນແຫຼະ. ເຮັດຮົ້ວເຮັດສວນລ້ຽງປານີ້ ບໍ່ມີໃຜມັກໃດ໋ ແຕ່ວ່າເວລາເຮົາໄດ້ລອງເຮັດ ໄດ້ລອງປູກຫຍັງຊີ້ນະ ມັນຮູ້ສຶກວ່າປ່ຽນຈິດປ່ຽນໃຈເຮົາໄດ໋. ພາກັນໄປລອງເບິ່ງເດີ້.